ສະບາຍດີທຸກຄົນ, ມື້ນີ້ກໍເປັນວັນທີສາມເນາະ ຂອງການເຮັດວຽກ. ມື້ນີ້ຈະພາທຸກຄົນໄປຂີ່ລົດເບິ່ງສູນຫ້ວຍກົງ ແລະກໍໄປເມືອງວິລະບູລີ ແລະກໍໄປເບິ່ງຮ້ານກາເຟຢູ່ VDC ເນາະ, ບໍລິສັດ VDC ເນາະ. ກ່ອນອື່ນເຮົາກໍອອກຈາກແຄມປະມານ 6 ໂມງເຄິ່ງເນາະ, ແຕ່ມາເຈີລົດທີ່ວ່າເຂົາເຈົ້າຂົນນ້ຳຢາມາໃສ່ໂຮງງານເນາະ ປະມານເຈັດແປດຄັນ, ກໍເລີຍລໍຖ້າໃຫ້ລົດຂ້າມທາງໄປກ່ອນເນາະ, ໃຫ້ເຂົາເຈົ້າໄປກ່ອນ ເພາະວ່າເຮົາລົດນ້ອຍ ເຂົາເຈົ້າລົດໃຫຍ່, ສະນັ້ນເຮົາຕ້ອງໄດ້ຖ້າເຂົາເນາະ, ຖ້າໃຫ້ລົດເພິ່ນໄປກ່ອນ ແລ້ວເຮົາຈຶ່ງໄປໄດ້. ຢູ່ບໍລິສັດນະ ເຂົາເຈົ້າມີກົດລະບຽບການຂັບຂີ່ລົດ ຫຼືວ່າການໄປການມານີ້ຄ່ອນຂ້າງລະອຽດ ແລ້ວກໍປອດໄພ ແລ້ວກະໃຫ້ກຽດເຊິ່ງກັນແລະກັນໃນເວລາການຂັບຂີ່ໄປມາເນາະ. ເພາະວ່າຖ້າເຮົາເປັນລົດນ້ອຍ ເຮົາຕ້ອງຖ້າລົດໃຫ້ລົດໃຫຍ່ໄປກ່ອນ. ບາງເທື່ອລົດໃຫຍ່ໃຫ້ກຽດເຮົາ ເພິ່ນຈະຈອດ ແລ້ວກະໃຫ້ເຮົາໄປຊີ້ນະ. ສະນັ້ນອັນນີ້ແມ່ນກົດລະບຽບພື້ນຖານທີ່ວ່າແບບເຮັດໃຫ້ມີຄວາມປອດໄພສູງ ແລ້ວກໍການໄປມາສັນຈອນແບບບໍ່ຕິດຂັດເນາະ, ການໄປມາກໍສະດວກສະບາຍ ເພາະວ່າທຸກຄົນຮຽນກົດລະບຽບດຽວກັນ ແລ້ວກໍເຂົ້າໃຈກົດລະບຽບດຽວກັນເນາະ. ອັນນີ້ເຮົາກໍກຳລັງຊິອອກໄປນອກບໍລິສັດເນາະ, ເພາະວ່າໃນບໍລິສັດແລ້ວກໍຈະມີປະຕູໂຂງ ໂຂງດຽວເນາະ, ກໍຄືມີປະຕູດຽວນະ, ເຂົ້າອອກປະຕູດຽວເລີຍເນາະ. ແຕ່ວ່າປະຕູເພິ່ນປ່ຽນບ່ອນໃໝ່ແລ້ວເນາະ, ເພາະວ່າເມື່ອ 2 ປີກ່ອນຫັ້ນເພິ່ນຈະມີບ່ອນໜຶ່ງຕ່າງຫາກເນາະ, ແຕ່ປີນີ້ເພິ່ນປ່ຽນບ່ອນໃໝ່ ເປັນແນວໃດເຮົາໄປເບິ່ງນຳກັນເນາະ. ເພາະວ່າຫຼານ້ອຍກໍບໍ່ເຄີຍມາຈັກເທື່ອ, ຕັ້ງແຕ່ 2 ປີຫຼັງກໍບໍ່ໄດ້ມາເນາະ ວ່າມີການປ່ຽນແປງສ່ຳໃດ. ເພາະວ່າດ້ານຂ້າງໆທີ່ເຮົາຂີ່ກາຍຈະເປັນສະໜາມບິນເນາະ, ສະໜາມບິນ ເພາະວ່າເຂົາເຈົ້າຈະບິນມາແຕ່ວຽງຈັນເນາະ. ນີ້ ເຮົາມາຮອດນີ້ເນາະ ເຮົາກໍຕ້ອງຖ້າ, ຖ້າມັນເປັນທາງແຍກ ເຮົາຕ້ອງຖ້າກ່ອນເນາະ, ຖ້າເພື່ອໃຫ້ລົດຄັນໃຫຍ່ໄປກ່ອນ ຫຼືວ່າບໍ່ມີລົດແລ້ວເຮົາຄ່ອຍໄປຊີ້ນະ. ເຖິງວ່າຈະບໍ່ມີໄຟແດງ ແຕ່ວ່າກົດລະບຽບເຄັ່ງຄັດຫຼາຍຢູ່ນີ້. ຖືວ່າຊົມເຊີຍໃນການໄປມາ ແລ້ວກໍການສື່ສານ ຫຼືວ່າການຫຍັງວະ ເພິ່ນເອີ້ນ ແບບເຄົາລົບກົດລະບຽບຈະລາຈອນ ແລະ ເຄົາລົບເຊິ່ງກັນແລະກັນນະ ໃນການຂັບຂີ່ປອດໄພທີ່ສຸດ. ເພາະວ່າເພິ່ນມີກົດລະບຽບກໍຄືວ່າຢຸດແລ້ວຄິດເນາະ, ກໍຄືວ່າເຮັດແນວໃດກໍໄດ້ໃຫ້ຕົວເອງປອດໄພທີ່ສຸດ ແລ້ວກໍໃຫ້ທຸກຢ່າງໃນພື້ນທີ່ທີ່ເປັນຄວາມສ່ຽງ ຫຼືວ່າອັນຕະລາຍຫຍັງກໍແລ້ວແຕ່ ຕ້ອງປອດໄພທີ່ສຸດ. ຫ້າມເຈັບ ຫ້າມເປັນ ຫ້າມປ່ວຍເນາະ ເວລາເຮັດວຽກຊີ້ນາ. ແລ້ວກະນີ້ ເຮົາຈະໄປເບິ່ງອັນປະຕູໂຂງເນາະ ເພາະວ່າບໍ່ເຄີຍມາຈັກເທື່ອປະຕູນີ້ ຫາກະຄັ້ງແລກທີ່ມາເນາະ. ເພາະວ່າຂີ່ຍົນມາ ມາລົງສະໜາມບິນ ແລ້ວກະເຂົ້າໄປແຄມເລີຍເນາະ. ມື້ນີ້ມີໂອກາດໄດ້ອອກມາ ດຽວໄປຖ່າຍບັນຍາກາດປະຕູໂຂງໃໝ່ໃຫ້ຟັງນະ ໃຫ້ຟັງ ໃຫ້ເບິ່ງເດີ ເພາະວ່າອັນ ອີ່ຫຍັງວະ ອັນມີຊ້າງ ອັນເຫຼືອງໆຫັ້ນແມ່ນໂຕຊ້າງເນາະ ແບບປະຕູໂຂງຊ້າງ ເພາະວ່າເປັນບໍລິສັດລ້ານຊ້າງມິນິໂລນເດ້. ສະນັ້ນໄປເບິ່ງວ່າກົດລະບຽບມັນຈະເປັນຈັ່ງໃດເນາະເດ້. ແຕ່ວ່າໝູ່ບອກວ່າ ອັນຜູ້ຂັບລົດ ໝູ່ບອກວ່າໃຫ້ ເພາະວ່າຕອນອອກເພິ່ນຈະກວດເນາະ ກວດທຸກຄັ້ງ ກວດຖົງ ກວດລົດ ກວດລະອຽດເນາະ. ສະນັ້ນຜູ້ທີ່ບໍ່ໄດ້ຂັບລົດກໍຕ້ອງລົງເນາະ ລົງຈາກລົດແລ້ວເອົາບັດໄປແຕະ ເພື່ອວ່າຈະອອກປະຕູເນາະ ເພື່ອຈະອອກປະຕູໄປເບື້ອງນັ້ນ. ຖ້າມັນບໍ່ຜ່ານ ມັນກໍຈະແຕະບໍ່ໄດ້ ແລ້ວກໍເຂົ້າອອກບໍ່ໄດ້ເນາະ ປະຕູນັ້ນເນາະ. ສະນັ້ນເວລາຈະຜ່ານນີ້ ເຮົາຕ້ອງເອົາເຄື່ອງ ເອົາຖົງອີ່ຫຍັງໄວ້ນັ້ນເນາະ ເພື່ອສະແກນຫັ້ນນະ ເພິ່ນຊິສະແກນ ສະແກນແລ້ວກໍອັນ ໃຫ້ເຮົາເຂົ້າໄປຝັ່ງນັ້ນເນາະ. ສະນັ້ນເຮົາກໍຜ່ານລຽບຮ້ອຍ ແລ້ວກໍຂຶ້ນລົດອອກມາແລ້ວເນາະ. ອັນນີ້ຈະເປັນບ່ອນຝາກລົດຈັກເນາະ ຝາກລົດຈັກເຂົາເຈົ້າ. ອັນນີ້ເຮົາກໍອອກມານອກບໍລິສັດແລ້ວເນາະ ເຮົາຈະມຸ່ງໜ້າໄປສູນຫ້ວຍກົງເນາະ ເພາະວ່າຈະໄປເບິ່ງອັນ ເຂົາເຈົ້າອັນປູກ ແລ້ວກໍໄປເບິ່ງສູນຫ້ວຍກົງ ເພາະວ່າບໍ່ໄດ້ໄປດົນແລ້ວຫັ້ນນະ ຢາກໄປເບິ່ງບັນຍາກາດ ໄປກິນລົມຊົມວິວ ເພາະວ່າຢູ່ສູນຫ້ວຍກົງອາກາດດີໆເລີຍ. ອັນນີ້ເຮົາກໍຈະມຸ່ງໜ້າໄປ ເພາະວ່າກ່ອນຈະຮອດສູນຫ້ວຍກົງ ມັນກໍຈະຮອດບ້ານໜອງກະແດ້ງເນາະ. ສູນຫ້ວຍກົງມັນຢູ່ບ້ານໜອງກະແດ້ງ. ບ້ານໜອງກະແດງ ເມືອງວິລະບູລີ ແຂວງສະຫວັນນະເຂດເດີ ຖ້າຜູ້ໃດມາຟັງໄລຍະນີ້ກໍເນາະ. ອັນນີ້ຂ້າງໆເບື້ອງຂວາມືເນາະ ຈະເປັນບໍລິສັດຄູນໄຊ ບໍລິສັດຄູນໄຊທີ່ວ່າເຂົາເຈົ້າວ່າເປັນບໍລິສັດຄອນແທັກກັບບໍລິສັດລ້ານຊ້າງມິນິໂລນເນາະ. ອັນນີ້ບັນຍາກາດມື້ນີ້ຝົນຝອຍເນາະ ຝົນຕົກຍິບໆ ອາກາດເຢັນໆ ໜາວໆເດ້ມື້ນີ້ນະ ອາກາດເຢັນ ອາກາດໜາວມື້ນີ້. ເພາະວ່າຢູ່ນີ້ອາກາດບໍ່ຄ່ອຍປົກກະຕິ ກໍຄືວ່າບາງມື້ໜາວ ບາງມື້ຮ້ອນ ບາງມື້ຝົນຕົກ ບາງມື້ລົມແຮງເນາະ. ເພາະຫຍັງ? ເພາະວ່າມີການຂຸດຄົ້ນແຮ່ຈຳນວນຫຼາຍຫັ້ນແຫຼະເນາະ ເຮັດໃຫ້ອາກາດບໍ່ປົກກະຕິ ແລ້ວກໍອາກາດແປປວນຫັ້ນນະ. ແຕ່ກໍເປັນໄປຕາມສະພາບອາກາດ ແຕ່ວ່າຢູ່ເຂດເມືອງວິລະບູລີຈະເປັນອາກາດທີ່ວ່າຄ່ອນຂ້າງໜາວ ບາງທີໜາວລົມແບບຢູ່ຊຽງຂວາງເລີຍໄດ໋ບາງທີນະ. ອາກາດບໍ່ຄ່ອຍປົກກະຕິປານໃດວ່າຊັ້ນຊະເນາະ. ອັນນີ້ເຮົາກໍມຸ່ງໜ້າໄປສູນຫ້ວຍກົງເນາະ ເພາະວ່າບໍ່ໄດ້ມາດົນແລ້ວ ກໍເລີຍຢາກມາເບິ່ງບັນຍາກາດສູນຫ້ວຍກົງຄືເກົ່າວ່າຊັ້ນຊະ. ເຮົາກໍມຸ່ງໜ້າໄປເນາະ ເພາະວ່າມື້ນີ້ຝົນຕົກຍິບໆໆໆ ແລ້ວກໍເຮັດໃຫ້ບັນຍາກາດດີ ອາກາດກໍຄ່ອນຂ້າງດີໜ້ອຍໜຶ່ງເນາະ ແບບ ຖ້າວ່າຢູ່ເຮືອນກໍຄືວ່ານອນຮົ່ມຜ້າຈັ່ງຊີ້ນະ ປະມານນັ້ນແຫຼະ. ແຕ່ວ່າເຮົາບໍ່ໄດ້ນອນຮົ່ມຜ້າເນາະ ເຮົາມາວຽກ ສະນັ້ນຕ້ອງໄປວຽກ ກໍເລີຍວ່າມຸ່ງໜ້າໄປເນາະ. ບັນຍາກາດຈະເປັນແນວໃດເນາະ ໄປເບິ່ງສູນຫ້ວຍກົງ. ສູນຫ້ວຍກົງເປັນຫ້ວຍເນາະ ເປັນຫ້ວຍນ້ຳເນາະ ເປັນຫ້ວຍນ້ຳທີ່ເພິ່ນອະນຸລັກນະ ອະນຸລັກປາ ແລ້ວກະແຕ່ລະປີເພິ່ນຈະແມ່ນ ເຂົາຈະມາເຮັດບຸນຊ່ວງເຮືອຢູ່ນີ້ໃນເມືອງວິລະບູລີ ມີບຸນຊ່ວງເຮືອ ແລ້ວກະຊ່ວງເຮືອນ້ອຍຢູ່ນີ້ເນາະ. ແຕ່ວ່າອັນນີ້ເຮົາກໍຈະມຸ່ງໜ້າໄປສູນຫ້ວຍກົງ. ສູນຫ້ວຍກົງເປັນສູນໜຶ່ງທີ່ແບບວ່າເຂົາເຈົ້າ ເມື່ອກ່ອນ ເມື່ອ 10 ປີຫຼັງ ເຂົາເຈົ້າຈະເປັນສູນທີ່ພັດທະນາຊຸມຊົນນະ ເອົາພໍ່ແມ່ປະຊາຊົນມາຮຽນຕ່ຳຫູກ ມາຮຽນຕັດຫຍິບ ມາຮຽນປູກຝັງລ້ຽງສັດ ແລ້ວບໍລິສັດເປັນຄົນຊັບພອດ ບໍລິສັດເປັນຄົນຈ້າງຄູມາຝຶກໃຫ້ປະຊາຊົນ ເພື່ອໃຫ້ປະຊາຊົນມີຄວາມຮູ້ ແລ້ວເອົາໄປພັດທະນາຄອບຄົວຕົວເອງ ແລ້ວກໍໄປພັດທະນາຫຼາຍໆດ້ານທີ່ວ່າສາມາດເອົາໄປຕໍ່ຍອດໄດ້ເນາະ. ກໍຄືມີສູນຕ່ຳຫູກ ສູນຕັດຫຍິບ ສູນລ້ຽງກົບ ສູນລ້ຽງກຸ້ງເນາະ ສູນລ້ຽງກະຕ່າຍ ສູນລ້ຽງແບ້ ລ້ຽງງົວເນາະ ເຂົາເຈົ້າຈະສອນໃຫ້ລະອຽດເດ້. ຢູ່ນີ້ນະ ຊົມເຊີຍບໍລິສັດທີ່ວ່າເຂົາເຈົ້າບໍ່ໄດ້ຖິ້ມຊຸມຊົນນະ ເຂົາເຈົ້າພັດທະນາຊຸມຊົນໄປນຳ. ແຕ່ວ່າຕອນນີ້ ປັດຈຸບັນນີ້ ປະຊາຊົນບໍ່ໄດ້ມາຝຶກຢູ່ນີ້ແລ້ວເນາະ ເພິ່ນຍຸບແລ້ວ ເພາະວ່າມັນມີຄວາມຫຍຸ້ງຍາກຫຼາຍດ້ານ ກໍຄືແບບ ບາງທີປະຊາຊົນກໍບໍ່ເອົານຳຫັ້ນເນາະ. ອັນນັ້ນຈາກແມ່ນສູນຫ້ວຍກົງທີ່ເຮົາກໍບໍ່ໄດ້ຖ່າຍຫຼາຍປານໃດ ເພາະວ່າເນື່ອງຈາກຝົນຕົກແດ່ເນາະ ກໍເລີຍບໍ່ໄດ້ເລາະຖ່າຍໃຫ້ເບິ່ງປານໃດ. ອັນນີ້ເຮົາຈາກສູນຫ້ວຍກົງແລ້ວ ເຮົາຈະມຸ່ງໜ້າໄປເມືອງວິລະບູລີ ໄປເບິ່ງບັນຍາກາດເມືອງວິລະບູລີນຳກັນທຸກຄົນ ເມືອງວິລະບູລີວ່າມັນຊິເປັນແນວໃດ ເພາະວ່າ 2 ປີຜ່ານໄປ ເຮົາຈະມາອັບເດດໃຫ້ຟັງເນາະ ວ່າເມືອງວິລະບູລີ ເຂົາເຈົ້າພັດທະນາໄປຮອດໃສແລ້ວ ທາງງາມແລ້ວບໍ່ເນາະ. ເພາະເມື່ອກ່ອນທາງບໍ່ຄ່ອຍດີປານໃດ ເພາະມັນຫຍັງ ທາງຂີ້ຝຸ່ນຫັ້ນນະ ແລ້ວກະທາງບລຸກຄຸກຄິກແດ່ຫັ້ນນະ. ນີ້ ອັນນີ້ກໍຈະຖ່າຍບັນຍາກາດຂ້າງທາງໄວ້ເນາະ. ອັນນີ້ຈະມີໄຟຂຽວໄຟແດງຢູ່ບ່ອນນີ້ ເພາະວ່າຊຸມຊົນຜ່ານໄປຜ່ານມາ ບໍລິສັດກໍເລີຍເຮັດໄຟຂຽວໄຟແດງໃຫ້ເນາະ ເພື່ອເຮັດໃຫ້ການໄປມາສະດວກສະບາຍເນາະ. ອັນນີ້ກໍເລີ່ມເຂົ້າໃນເມືອງແລ້ວເນາະ. ອັນນີ້ຈະເປັນບ້ານໂນນສົມບູນເນາະ ທີ່ເປັນບ້ານທຳອິດເລີຍ ບ້ານໂນນສົມບູນທີ່ວ່າເຂົ້າໄປເມືອງວິລະບູລີນະ. ຫຼາຍຄົນທີ່ຢູ່ເມືອງວິລະບູລີກໍອາດຈະລຶ້ງເຄີຍກັບບ້ານນີ້ດີເນາະ ເປັນບ້ານທຳອິດ. ແຕ່ວ່າຫຼານນ້ອຍມາເຮັດວຽກຢູ່ນີ້ປະມານ 14-15 ປີແລ້ວເດ້ ທີ່ໄປມາໄປມາຢູ່ນີ້ແຫຼະ. ແຕ່ວ່າມັນກໍຂາດບາງຊ່ວງບາງຕອນ ມີຊ່ວງໜຶ່ງໄປຮຽນຕໍ່ເນາະ 2-3 ປີ ແລ້ວກໍກັບມາ ແລ້ວກໍມາປະຈຳການຄືເກົ່າ. ແລ້ວກໍເມື່ອເປັນຫຍັງ 2 ປີຈຶ່ງກັບຄືນມາເນາະ ພໍດີມີນ້ອງເນາະ ກໍເລີຍພັກມີນ້ອງໄປ ແລ້ວກໍເລີຍຫາກໍກັບມານີ້ເນາະ. ສະນັ້ນກໍເລີຍມາຖ່າຍບັນຍາກາດໃຫ້ທຸກຄົນເບິ່ງຄືນອີກວັນໜຶ່ງວ່າ ຫຼັງຈາກ 2 ປີຜ່ານໄປ ເມືອງວິລະບູລີມີການອັບເດດແນວໃດ. ກໍຄືໜຶ່ງ ເສັ້ນທາງຂຶ້ນ ເສັ້ນທາງງາມຂຶ້ນເນາະ ເສັ້ນທາງປູຢາງຂຶ້ນເນາະ ແລ້ວກໍມີບ້ານຄ່ອນຂ້າງສະອາດ ທີ່ແບບເປັນລະບົບລະບຽບຫັ້ນນະ. ເພາະວ່າເມື່ອກ່ອນມີທາງຂີ້ຝຸ່ນ ແລ້ວເຮັດໃຫ້ຂີ້ຝຸ່ນປົກບ້ານເຮືອນປະຊາຊົນຄືກັນນະ ກໍຮັບເປັນຕາອີ່ຕົນເຂົາ ເພາະວ່າທາງມັນບໍ່ຄ່ອຍດີຫັ້ນເນາະ. ແຕ່ວ່າ ມາເຈີອັນເຈົ້າເມືອງກ່ອນໜ້ານັ້ນເນາະ ກໍເມືອງໃໝ່ນະ ເພິ່ນເປັນແບບຄົນພັດທະນານະ ແລ້ວກໍພັດທະນາຊຸມຊົນ ສະນັ້ນເຮັດໃຫ້ເມືອງວິລະບູລີມີທາງຍ່າງທີ່ງາມເນາະ ແລະ ອັນນີ້ກໍເປັນບັນຍາກາດເມືອງວິລະບູລີ. ອັນນີ້ເຮົາກໍຜ່ານມາ ອັນນີ້ເອີ້ນບ້ານຫຍັງວະເນາະ ບໍ່ຈື່ປານໃດບ້ານນີ້ນະ. ສະນັ້ນເຮົາກໍເລີຍຂີ່ລົດເຂົ້າມາເບິ່ງໃນເມືອງມື້ນີ້ ແຕ່ວ່າອາດຈະບໍ່ໄດ້ຖ່າຍເປັນລະອຽດປານໃດເນາະ ກໍຈະຖ່າຍຂ້າງທາງ ຖ່າຍຫົນທາງນີ້ແຫຼະໃຫ້ທຸກຄົນເບິ່ງເນາະ ບັນຍາກາດຂ້າງທາງນີ້ແຫຼະ. ສັງເກດໄດ້ວ່າແຕ່ລະເຂດເນາະ ຈະມີຕຶກ ແລ້ວກໍມີຕຶກໃໝ່ຫັ້ນນະ ຕຶກໃໝ່ວ່າຊັ້ນ ເຮືອນໃໝ່ທີ່ວ່າສ້າງໃໝ່ງາມຫຼາຍເນາະ. ເມື່ອກ່ອນຈະມີອັນ ເຂົາເຈົ້າຈະເປັນເຮືອນໄມ້ຫຼາຍໆນະ ແຕ່ດຽວນີ້ເຂົາເຈົ້າຈະມາເຮັດເປັນເຮືອນກໍ່ ເຮືອນວິລລາຊີ້ເນາະ ແລ້ວກໍມາເຮັດເປັນຮ້ານຂາຍເຄື່ອງ ຮ້ານຂາຍຂອງທີ່ແບບເຮັດໃຫ້ບໍລິການ ການພັດທະນາປະເທດກ້າວກະໂດດຂຶ້ນຊີ້ເນາະ. ຖືວ່າຊົມເຊີຍໄດ້ທີ່ວ່າປະຊາຊົນໜ້າຈະມີວິຖີຊີວິດຄ່ອນຂ້າງດີຂຶ້ນ ຄິດວ່າ ຂ້າພະເຈົ້າວ່າເນາະ. ເພາະວ່າຫຍັງ? ເພາະວ່າເບິ່ງອັນການປ່ຽນແປງໂສມໜ້າໃໝ່ ກໍຄືແບບມີອັນເຮືອນງາມຫຼາຍເຮືອນເກີດຂຶ້ນ ສະແດງວ່າວິຖີຊີວິດ ຫຼືວ່າການເປັນຢູ່ຂອງປະຊາຊົນອາດຈະດີຂຶ້ນກວ່າເມື່ອ 2 ປີກ່ອນເນາະ. ຖ້າຜູ້ໃດແບບມາໃໝ່ ຫຼືວ່າຜ່ານມາເຫັນຄລິບນີ້ ໄປຍ້ອນເບິ່ງກໍໄດ້ເນາະ. ກ່ອນໜ້ານັ້ນກໍເຄີຍຖ່າຍເລື່ອງອັນກ່ຽວກັບເມືອງວິລະບູລີ ແຕ່ອາດຈະບໍ່ແມ່ນເສັ້ນທາງດີປານນີ້ເນາະ ແຕ່ຕອນນີ້ເສັ້ນທາງດີຫຼາຍ ແລ້ວກໍໄປມາສະດວກສະບາຍຫັ້ນນະ. ເຂົາເຈົ້າອັນ ກໍເລີຍອັນເຮັດໃຫ້ການສັນຈອນ ຫຼືວ່າການພໍ່ແມ່ປະຊາຊົນເດີນທາງກໍຄ່ອນຂ້າງສະດວກສະບາຍວ່າຊັ້ນຊະ. ໄປ ເຮົາໄປເບິ່ງເມືອງວິລະບູລີນຳກັນ. ກະດຽວຊົມເມືອງວິລະບູລີເນາະ. ແມ່ຕື່ນແຕ່ເຊົ້າ ໜຶ້ງເຂົ້າເປົ່າໄຟ ຫາບນ້ຳເປ້ຟືນມັດໃຫຍ່ ລ້ຽງໄກ່ລ້ຽງເປັດຫຼາຍໂຕ ເຮັດໄຮ່ໄຖນາ ຫາປາເກັບຂຽດອີໂມ ມາປົ່ນມາປີ້ງເປັນໂຕ ໂສຊິລ້ຽງໃຫ້ລູກໃຫຍ່ມາ. ແມ່ຕື່ນແຕ່ເຊົ້າ ຕຳເຂົ້າເອົາຮຳ ເມື່ອຍຫຼາຍເຫື່ອໄຫຼກະໜ່ຳ ຍັງຈຳຄຳແມ່ສັ່ງມາ ລ້ຽງງົວລ້ຽງຄວາຍ ເຊົ້າສວຍຄວາຍລົງເລ່ນຫຍ້າ ຄິດຮອດແທ້ເດ້ບ້ານນາ ຫ່າງລາມາຢູ່ແດນໄກ ຢາກຈະກັບໄປ ຍາມຊ້ອນຍາມໃຊ້ຢູ່ນາ ຄ່ອຍຄ່ຳແລງມາ ແມ່ຫາປາມາປີ້ງເຂົ້າບາຍ ເກັບຜັກຫັກໜໍ່ ຢູ່ແຄມນາແຄມໄຮ່ໄດ້ຫຼາຍ ເດືອນແປດກິນໝາກແຕງຫຼາຍ ຄິດຮອດແທ້ໃດຢູ່ບ້ານເຮົາ ຍາມຝົນຕົກລິນຫອມກິນເຂົ້ານາ ຫຼຽວເບິ່ງທ້ອງຟ້າ ເມຂາມືດມົວແສນເສົ້າ ຄິດຮອດຫຼາຍແທ້ ພໍ່ແມ່ເພິ່ນຄົງແກ່ເຖົ້າ ຢາກເມືອຢາມບ້ານຂອງເຮົາ ເຂົ້າຢູ່ນາກໍຄົງສຸກເຫຼືອງ. ອ້າວ ຫຼັງຈາກເຮົາເບິ່ງເມືອງວິລະບູລີແລ້ວ ມື້ນີ້ຈະພາທຸກຄົນໄປທ່ຽວບໍລິສັດ VDC ກໍຄືບໍລິສັດວິລະບູລີພັດທະນາຈຳກັດຜູ້ດຽວເນາະ. ເຮົາໄປເບິ່ງບໍລິສັດນີ້ VDC ພາສາອັງກິດ ຊື່ຫຍໍ້ເພິ່ນເອີ້ນ VDC ເນາະ ແຕ່ກໍບໍ່ເຄີຍຂຶ້ນມາຈັກເທື່ອ ນີ້ມີໂອກາດໄດ້ຂຶ້ນມາເນາະ ເພາະວ່າມັນຈະມີຮ້ານກາເຟ ແລ້ວກໍເປັນວິວທີ່ສວຍ ທີ່ງາມ ທີ່ສາມາດເບິ່ງເມືອງວິລະບູລີໄດ້ໜ້ອຍໜຶ່ງຊີ້ເນາະ. ສະນັ້ນເຮົາກໍຂຶ້ນມາເນາະ ຂຶ້ນມາເບິ່ງບັນຍາກາດນຳກັນວ່າ VDC ຫຼືວ່າບໍລິສັດເພິ່ນຈະເປັນແນວໃດເນາະ. ຂຶ້ນໄປເບິ່ງນຳກັນເດີ ບັນຍາກາດມັນເນາະ. ແຕ່ກໍບໍ່ເຄີຍໄດ້ມາຈັກເທື່ອດອກ ອັນນີ້ເປັນຄັ້ງແລກທີ່ວ່າຂຶ້ນມາເນາະ. ໄປເບິ່ງບັນຍາກາດ ໄປຊົມວິວ ແລ້ວກໍໄປເບິ່ງເຂົາເຈົ້າເຮັດວຽກເນາະ. ເພາະວ່າ ຫຍັງວະ ເຂົາເຈົ້າເຮັດວຽກຢູ່ນີ້ ບໍລິສັດນີ້ກໍເປັນບໍລິສັດທີ່ວ່າ ເປັນບໍລິສັດຄອນແທຣັກ ຫຼືວ່າເປັນບໍລິສັດທີ່ແບບຮັບເໝົາກໍ່ສ້າງ ຮັບເໝົາວຽກຕ່າງໆ ກັບບໍລິສັດໃຫຍ່ຂອງບໍ່ຄຳເລີຍເນາະ. ເປັນບໍລິສັດລູກຂອງບໍລິສັດລ້ານຊ້າງຫັ້ນແຫຼະເນາະ ທີ່ວ່າເຂົາຈ້າງຄົນມາ ຈ້າງບໍລິສັດນີ້ມາເຮັດວຽກ. ນີ້ເຮົາຈະຂຶ້ນໄປເບິ່ງຮ້ານກາເຟເນາະ. ຮ້ານກາເຟນີ້ສາມາດເຂົ້າມາເບິ່ງ ຫຼືວ່າເຂົ້າມາກິນໄດ້ເນາະ. ຄົນທົ່ວໄປສາມາດເຂົ້າມາໄດ້ເລີຍນີ້ນະ. ເພິ່ນຈະມີຮ້ານກາເຟນີ້ແບບໄວ້ຄອຍບໍລິການລູກຄ້າທີ່ວ່າມາພົວພັນວຽກ ຫຼືວ່າຕັ້ງໃຈມາກິນກາເຟກໍໄດ້ເນາະ. ອັນນີ້ເນາະ ເພິ່ນບໍ່ຫ້າມວ່າຊັ້ນຊະ. ບໍ່ແມ່ນວ່າຈະເຂົ້າມາບໍລິສັດແລ້ວເຂົ້າບໍ່ໄດ້ເນາະ, ສາມາດເຂົ້າມາໄດ້ເນາະ, ເຂົ້າມາໄດ້ ເຂົ້າມາຫຼິ້ນ ຫຼືວ່າມາເບິ່ງບັນຍາກາດ. ຫຼັງຈາກທ້ອງຟ້າຝົນຕົກໄປເນາະ, ທ້ອງຟ້າອາກາດງາມໆເລີຍທຸກຄົນ. ແຕ່ວ່າມັນຕື່ນຕາຕື່ນໃຈຫຸ່ນນີ້ ປ້າ ນີ້ຫາກະມາເທື່ອທຳອິດ ຕື່ນຕາຕື່ນໃຈກັບຫຸ່ນເຫຼັກນີ້ເລີຍທຸກຄົນ. ເຫຼັກລ້ວນໆເດນີ້ນະ ແບບ ປ້າ ຄືຊິໜັກຫຼາຍຕັນເຕີບນີ້ ເບິ່ງນີ້. ດຽວໄປເບິ່ງໃກ້ໆເນາະ, ໄປເບິ່ງໃກ້ໆວ່າຫຸ່ນເຂົາເຈົ້າເອົາຫຍັງເຮັດເນາະ. ມັນຈະເປັນເຫຼັກເສດເດ້ທີ່ເຂົາເຈົ້າເອົາມາເຮັດນີ້ສ່ວນຫຼາຍນະ. ຫຼັກຖາມເຂົາເຈົ້າວ່າເຮັດເອງບໍ່ວ່າຊັ້ນ, ເຂົາວ່າໜ້າຈະຊື້ວ່າຊັ້ນ. ແຕ່ຖ້າວ່າເຮັດເອງກໍຖືວ່າມີໄອເດຍຫຼາຍ. ເບິ່ງຕົວອັນນີ້ນີ້ ແຕ່ວ່າບໍ່ຮູ້ຊື່ຂອງໂຕຫຸ່ນນີ້ເນາະ. ຖ້າຜູ້ໃດຮູ້ຊື່ຄອມເມັນມາໄດ້ເດີ. ອັນນີ້ບັນຍາກາດທີ່ວ່າເຮົາຂຶ້ນໄປເຖິງຮ້ານກາເຟລະເບິ່ງໄປເນາະ. ອາກາດດີມື້ນີ້ ອາກາດດີ ທ້ອງຟ້າແຈ່ມໃສເດມື້ນີ້ນະ, ທ້ອງຟ້າແຈ່ມໃສສະອາດສະອ້າງ. ນີ້ບັນຍາກາດມຸມສູງທີ່ວ່າເຮົາສາມາດຂຶ້ນໄປເບິ່ງໄດ້ອັນນີ້ເນາະ, ທີ່ຂຶ້ນເບິ່ງລົງມາ. ແລ້ວເຮົາກໍຈະຂຶ້ນໄປ ຖ້າເຮົາຫຼຽວໄປເບື້ອງຂວາມື ເຮົາກໍຈະເຫັນເມືອງວິລະບູລີ. ແຕ່ຖ້າວ່າເຮົາຫຼຽວມາເບື້ອງຊ້າຍມື ກໍຈະເຫັນບ້ານໂນນສົມບູນ ແລ້ວກໍຈະເຫັນບໍລິສັດລ້ານຊ້າງມິນເນໂຣນຫັ້ນນະ, ລ້ານຊ້າງອັນທີ່ວ່າເຂົາ ເຂດທີ່ເຂົາເຈົ້າຂຸດເອົາແຮ່ຄຳ. ອາກາດ ບັນຍາກາດມັນກໍຈະປະມານນີ້ເນາະ. ໄປ ເຮົາເຂົ້າໄປເບິ່ງລອບໆ ແລ້ວກະເບິ່ງບັນຍາກາດລອບໆນີ້ແດ່. ອາກາດດີໆມື້ນີ້ທຸກຄົນ, ລົມພັດຊອບ ພໍດີຢູ່ຫັ້ນນະ ພໍດີຢູ່. ໂອ້ຍ ຄັນມີຜ້າຫົ່ມມານອນຄືຈະຄັກສຸດ. ບັນຍາກາດດີຫຼາຍ ອາກາດກໍດີຫຼາຍ, ແຕ່ວ່າບາງມື້ກໍອາກາດບໍ່ດີ ເຂົາເຈົ້າວ່າ. ແຕ່ວ່າສອງສາມມື້ກ່ອນນະ ເຂົາເຈົ້າວ່າມັນບໍ່ໜາວແລ້ວ, ແຕ່ວ່າມື້ນີ້ມັນໜາວວ່າຊັ້ນ. ມື້ນີ້ມັນໜາວຍ້ອນຫຍັງ? ມັນມີຝົນຕົກຫັ້ນນະ ແລ້ວມັນກໍເລີຍໜາວ ມັນນັ້ນນາ. ແຕ່ວ່າເຮົາຊິເຂົ້າໄປເບິ່ງບັນຍາກາດພາຍໃນຮ້ານກາເຟກ່ອນເນາະ ວ່າຈະເປັນຈັ່ງໃດ, ໄປເບິ່ງນຳກັນ. ນີ້ມັນຈະເປັນຮ້ານກາເຟນ້ອຍໆ ທີ່ວ່າໄວ້ສຳລັບຜູ້ໃດທີ່ແບບມານັ່ງລົມກັນ ມານັ່ງຊິວໆຊີ້ເນາະ. ແລ້ວເພິ່ນກໍຈະມີເຫຼົ້າ ມີເບຍແດ່ເລັກນ້ອຍເນາະ, ແລ້ວກໍມີເມນູກາເຟຫັ້ນແຫຼະ. ແຕ່ວ່າລົດນີ້ເນາະທຸກຄົນເນາະ, ຫຼານ້ອຍມາຕື່ນຕາຕື່ນໃຈກັບແກ້ວເຫຼົ້ານີ້. ປ້າ ແກ້ວເຫຼົ້າບັກໃຫຍ່ເດ້. ຈອນນີ້ບໍ່ເຄີຍເຫັນຈອນນີ້ໃຫຍ່ຈັກເທື່ອ, ເຫັນເທື່ອທຳອິດທີ່ວ່າຈອນນີ້ໃຫຍ່ສ່ຳນັ້ນເນາະ. ແລ້ວກໍມາເບິ່ງລົດເນາະ, ລົດນີ້ຈະເປັນລິມິເຕັດຂອງເຂົາເດ້ນີ້ນະ. ນີ້ເຮົາກໍມາເບິ່ງເມນູກາເຟ, ແລ້ວເຮົາກໍຈະເລືອກນ້ຳເນາະ ວ່າຈະກິນນ້ຳຫຍັງ. ແຕ່ວ່າຫຼານ້ອຍກິນນ້ຳໂກໂກ້ສະຕໍເບີຣີເນາະ. ບໍ່ໄດ້ຖ່າຍໄວ້ ບໍ່ໄດ້ຖ່າຍຕອນໄດ້ນ້ຳເນາະ, ກໍເລີຍບໍ່ໄດ້ຖ່າຍໃຫ້ເບິ່ງເນາະ. ແຕ່ວ່າອັນນີ້ນີ້ນະທຸກຄົນ, ອັນນີ້ເປັນແພເຜົ່າຜູ້ໄທເດ້ນີ້ນະ. ເປັນແພທີ່ວ່າເຂົາເຈົ້າເອົາໄວ້ປະດັບປະດາ ຫຼືວ່າເອົາໄວ້ບ່ຽງເວລາໄປວັດໄປວາ ຫຼືວ່າເວລາແຕ່ງງານ ຫຼືວ່າເວລາມີພິທີຫັ້ນນະ. ງາມໆຊະ. ເປັນໄໝມອນເດ້ທຸກຄົນ ທີ່ວ່າເພິ່ນເອົາມາປະດັບຮ້ານເພິ່ນອັນນີ້. ລາຄາບໍ່ແພງເດ້ ອັນນີ້ກໍບໍ່ແມ່ນງ່າຍ, ມັນກໍແພງຄືແບບສ່ຳກັບໄໝມອນ ຫຼືວ່າຂອງຊຽງຂວາງຫັ້ນນະເນາະ. ອັນນັ້ນແມ່ນບັນຍາກາດທີ່ເຮົາເບິ່ງຮ້ານກາເຟ. ບັດນີ້ເຮົາກໍຈະມາຂີ່ເບິ່ງບັນຍາກາດໃນ ອັນນີ້ເຂົ້າມາບໍລິສັດແລ້ວເນາະ, ຕອນເຂົ້າປະຕູບໍ່ໄດ້ຖ່າຍເນາະ. ອັນນີ້ເຂົ້າມາໃນບໍລິສັດແລ້ວ, ແລ້ວເຮົາກໍຈະເບິ່ງບັນຍາກາດລອບໆພາຍໃນບໍລິສັດ ແລ້ວກໍຂີ່ລົດເບິ່ງວິວໃນບໍລິສັດວ່າຊັ້ນຊະ. ເປັນແນວໃດທຸກຄົນ? ຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ຫຼານ້ອຍເດີ. ຜູ້ທີ່ມາໃໝ່ ຫຼືວ່າມາເກົ່າກໍແລ້ວແຕ່ ທີ່ເປັນ FC ເລີຍແນວໃດເນາະ, ຝາກເບິ່ງໃຫ້ຈົບ ແລ້ວກະຄອມເມັນໄດ້ເນາະ. ອັນໃດທີ່ບໍ່ຖືກບໍ່ງາມ ອັນໃດທີ່ບໍ່ປະຢັດບໍ່ດີກໍບອກໄດ້ເດີເນາະ. ແລ້ວກໍຂອບອົກຂອບໃຈທີ່ຮັບຊົມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດເນາະ. ຫຼາຍຄົນແບບຄອມເມັນ ແລ້ວກໍດີໃຈຫຼາຍ ຫຼາຍຄົນມາເບິ່ງເນາະ ເພາະວ່າກໍບໍ່ຄ່ອຍໄດ້ຖ່າຍຄລິບຍາວປານນີ້ ດົນປານນີ້ໄດ້ໃຫ້ເບິ່ງແລ້ວເນາະ ເພາະວ່າບໍ່ໄດ້ໄປສະໜາມ ນອກຈາກວ່າໄປສະໜາມ ຈຶ່ງວ່າມີຄລິບວິດີໂອແບບນີ້ໃຫ້ເບິ່ງຫັ້ນນະເນາະ. ຝາກຕິດຕາມ ແລ້ວກໍເປັນກຳລັງໃຈໃຫ້ແດ່ເດີ. ຂອບມົກຂອບໃຈທີ່ຮັບຊົມ ແລ້ວກະໂຊກດີປີໃໝ່ປີ 2026 ນີ້ ຂໍໃຫ້ທຸກຄົນຢູ່ດີມີແຮງ ມີສຸຂະພາບແຂງແຮງ ແລ້ວກໍມີເງິນຫຼາຍໆ ມີແຕ່ໂຊກ ມີແຕ່ລາບ ແລ້ວກະເຮັງໆ ປີໃໝ່ຟ້າໃໝ່ເນາະ. ຂໍໃຫ້ທຸກຄົນຢູ່ດີມີແຮງເດີ. ຂອບໃຈຫຼາຍໆ. ແມ່ຕື່ນແຕ່ເຊົ້າ ໜຶ້ງເຂົ້າເປົ່າໄຟ ຫາບນ້ຳເປ້ຟືນມັດໃຫຍ່ ລ້ຽງໄກ່ລ້ຽງເປັດຫຼາຍໂຕ ເຮັດໄຮ່ໄຖນາ ຫາປາເກັບຂຽດອີໂມ ມາປົ່ນມາປີ້ງເປັນໂຕ ໂຊຊິລ້ຽງໃຫ້ລູກໃຫຍ່ມາ. ແມ່ຕື່ນແຕ່ເຊົ້າ ຕຳເຂົ້າເອົາຮຳ ເມື່ອຍຫຼາຍເຫື່ອໄຫຼກະໜ່ຳ ຍັງຈຳຄຳແມ່ສັ່ງມາ ລ້ຽງງົວລ້ຽງຄວາຍ ເຊົ້າສວຍຄວາຍລົງເລັມຫຍ້າ ຄິດຮອດແທ້ເດ້ບ້ານນາ ຫ່າງລາມາຢູ່ແດນໄກ ຢາກຈະກັບໄປ ຍາມຊ້ອນຍາມໃຊ້ຢູ່ນາ ຄ່ອຍຄ່ຳແລງມາ ແມ່ຫາປາມາປີ້ງເຂົ້າບາຍ ເກັບຜັກຫັກໜໍ່ ຢູ່ແຄມນາແຄມໄຮ່ໄດ້ຫຼາຍ ເດືອນແປດກິນໝາກແຕງຫຼາຍ ຄິດຮອດແທ້ໃດຢູ່ບ້ານເຮົາ ຍາມຝົນຕົກລິນຫອມກິນເຂົ້ານາ ຫຼຽວເບິ່ງທ້ອງຟ້າ ເມຂາມືດມົວແສນເສົ້າ ຄິດຮອດຫຼາຍແທ້ ພໍ່ແມ່ເພິ່ນຄົງແກ່ເຖົ້າ ຢາກເມືອຢາມບ້ານຂອງເຮົາ ເຂົ້າຢູ່ນາກໍຄົງສຸກເຫຼືອ.